ສະບາຍດີເນາະ, ກ່ອນອື່ນກໍກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ທຸກຄົນເນາະ ທີ່ເຂົ້າມາເບິ່ງມາຊົມເນາະ. ມື້ນີ້ກະຊິມາເວົ້າເລື່ອງເນາະ ກ່ຽວກັບປະເທດລາວເຮົານີ້ແຫຼະເນາະ. ຄົນລາວເຮົາເຂົາຢູ່ກິນກັນຈັ່ງໃດ? ປະເທດລາວເຮົານີ້ ເປັນປະເທດທີ່ມີຄ່າຄອງຊີບທີ່ແພງທີ່ສຸດເນາະ ໃນອາຊຽນ ແລະ ເງິນເດືອນໜ້ອຍ, ເຂົ້າປາອາຫານກະແພງ. ແລ້ວປະຊາຊົນລາວເພິ່ນຢູ່ຈັ່ງໃດເນາະ? ອັນນີ້ເກີດຄຳຖາມຂຶ້ນຫຼາຍຈາກຕ່າງປະເທດເນາະ. ຂະບວນຄົນລາວພາຍໃນປະເທດນີ້ ບໍ່ຮູ້ດອກວ່າເຂົາຢູ່ກັນຈັ່ງໃດ. ອັນນີ້ກະຊິເວົ້າທີ່ຕົວເອງເນາະ ເປັນຢູ່ ໂດຍສະເພາະບ້ານເຮົາເນາະ ເຂດນອກເນາະ ຢູ່ຊົນນະບົດເນາະ ສ່ວນຫຼາຍກະເຮັດໄຮ່ເຮັດນາເນາະ ລ້ຽງສັດ ປູກເຂົ້າ ຫາກິນຕາມທຳມະຊາດເນາະ, ລ້ຽງໝູໝາເປັດໄກ່ຕ່າງໆເນາະ, ກະລ້ຽງຂາຍແດ່ ເປັນທຸລະກິດຄອບຄົວ, ປູກຜັກ ບາງຢ່າງກະບໍ່ໄດ້ຊື້. ນັ້ນຄືປະຊາຊົນຢູ່ເຂດນອກ ຫຼືວ່າຊົນນະບົດເພິ່ນອາໄສຢູ່ ນີ້ແຫຼະ ທີ່ເພິ່ນຢູ່ລອດມາໄດ້ເນາະ. ບໍ່ຮັ່ງບໍ່ລວຍ, ຜູ້ລວຍກະມີເນາະ, ທີ່ຜູ້ບໍ່ລວຍກະຫາຢູ່ຫາກິນ. ຖ້າເປັນເຂດທີ່ມີແມ່ນ້ຳເນາະ ຫຼືວ່າແມ່ນ້ຳຂອງເຮົາເນາະ ກະຫາປູຫາປາເປັນຫຼັກ, ປູກຝັງ ແລ້ວກະລ້ຽງສັດ ລ້ຽງຢູ່ກິນໃນຄອບຄົວເນາະ, ບໍ່ໄດ້ໄວ້ຄ້າໄວ້ຂາຍດອກ. ນີ້ສາເຫດໜຶ່ງທີ່ປະຊາຊົນລາວເຮົາຢູ່ໄດ້ເນາະ. ຫຼືອາດຊິຫຍັບໄປເຂດທາງພາກໃຕ້ເນາະ ກະຊິປະມານນີ້ແຫຼະ ເຮັດນາສອງລະດູເນາະ ເພາະວ່າຢູ່ໃກ້ແມ່ນ້ຳຂອງເດ້ ເພິ່ນກະຊິເຮັດນາສອງລະດູ ຄືນາປີນາແຊງຫັ້ນແຫຼະ ຫຼືວ່າເຮັດນາຂາຍເຂົ້າ ສຳລັບບາງຄອບຄົວເນາະ ອາດຈະບໍ່ແມ່ນທຸກຄອບຄົວ ແຕ່ບາງຄອບຄົວກະເຮັດນາ ມີເຂົ້າໄວ້ກິນ ວ່າງ່າຍຊະ ເຂົ້າບໍ່ໄດ້ຊື້ເນາະ ເຂົ້າປາອາຫານແພງນີ້ ສ່ວນຫຼາຍກະເຂດນອກເພິ່ນບໍ່ໄດ້ຊື້ເຂົ້າ ເງິນເດືອນໜ້ອຍກະຈິງ ແຕ່ປະຊາຊົນລາວເຮົານີ້ດຸໝັ່ນເນາະ. ອັນນີ້ຈະບອກເລີຍວ່າຄົນລາວເຮົາດຸໝັ່ນ. ຖາມວ່າບໍ່ມີຄົນຂີ້ຄ້ານບໍ່? ມັນກະມີຄົນຂີ້ຄ້ານເນາະ ແຕ່ສ່ວນຫຼາຍດຸໝັ່ນ ເພາະດຸນີ້ເຮົາບໍ່ມີເຮົາກະຕ້ອງດຸ ແມ່ນບໍ່? ຄຳຖາມນີ້ແຕ່ກ່ອນນະ ຕ້ອງຍ້ອນວ່າຂ້າພະເຈົ້າເຄີຍໄປປະເທດໄທເນາະ ເຄີຍໄປທຳງານຢູ່ໄທເນາະ ແລ້ວເກີດຄຳຖາມວ່າ ເປັນຫຍັງຄົນລາວເຮົາເງິນເດືອນນ້ອຍໆ ຄືຢູ່ໄດ້ ໃນເມື່ອເຂົ້າປາອາຫານກະແພງ? ນີ້ແຫຼະ ເພາະວ່າເພິ່ນບໍ່ຮູ້ ເພິ່ນກະຖາມເນາະ ມັນກະແມ່ນ. ແຕ່ຖ້າຄົນລາວທີ່ຢູ່ໃນນະຄອນຫຼວງບໍ ຢູ່ໃນຕົວເມືອງທີ່ແບບບໍ່ໄດ້ເຮັດ ບໍ່ມີໂອກາດທີ່ຈະປູກຝັງລ້ຽງສັດ ເພາະວ່າເຮົາໄປເຊົ່າຫ້ອງຢູ່ ຫຼືວ່າເຊົ່າບ້ານພັກທີ່ຢູ່ ເຊົ່າບ້ານຢູ່ ແລ້ວກະເຮັດວຽກເນາະ ເງິນເດືອນຕອນນີ້ກະ 3-4 ລ້ານ 5 ລ້ານເນາະ ຂັ້ນຕ່ຳ ກະແລ້ວແຕ່ວ່າແຕ່ບໍລິສັດເນາະ ເພິ່ນຈ່າຍຈັ່ງໃດ ອາດຊິປະມານນີ້ແຫຼະຕອນນີ້ ອາດຈະເປັນເຖົ້າແກ່ເພິ່ນເນາະ ຫຼືວ່ານາຍຈ້າງອາດຈະລ້ຽງເຂົ້າລ້ຽງນ້ຳກະມີເນາະ ມັນກະຫຼາຍປັດໄຈເນາະ ແຕ່ຂັ້ນຕ່ຳມັນກະໜ້ອຍ ແຕ່ຕອນນີ້ເພິ່ນກະປັບຂຶ້ນຢູ່ ແຕ່ວ່າຖ້າເປັນພະນັກງານເນາະ ເພິ່ນກະບໍ່ໄດ້ກິນເງິນເດືອນຢ່າງດຽວເດ້ ເພິ່ນກະປູກຜັກປູກຫຍ້າ ມີພື້ນທີ່ ມີບ້ານເພິ່ນ ເພິ່ນກະປູກຢູ່ປູກກິນ. ສະນັ້ນແຫຼະ ປະຊາຊົນລາວເພິ່ນຍັງຢູ່ໄດ້ເນາະ. ຜູ້ທຸກມີບໍ່? ກະມີຫຼາຍ ຜູ້ມີກະມີຢູ່ ແຕ່ຖ້າເຮົາຈະໄປທຽບກັບປະເທດທີ່ເຂົາພັດທະນາແລ້ວ ມັນກະບໍ່ໄດ້ເນາະ ເພາະເຮົາກະກຳລັງພັດທະນາ. ເຊິ່ງການພັດທະນາມັນກະຕ້ອງນັບແຕ່ພື້ນຖານໂຄງລ່າງເນາະ ພື້ນຖານໂຄງລ່າງ ຖະໜົນຫົນທາງ ບໍ່ວ່າຈະເປັນນ້ຳສະດວກ ນ້ຳປະປາ ເລີ່ມຕົ້ນຈາກຈຸດນີ້ ລວມໄປເຖິງການເຮືອນຊານບ້ານຊ່ອງ ພື້ນຖານໂຄງລ່າງ ນ້ຳ ຟືນ ໄຟນະ ປັດໄຈສີ່ນີ້ແຫຼະເນາະ. ສຳລັບຄລິບນີ້ກະບໍ່ມີຫຍັງເນາະ ຕ້ອງຂອບໃຈເນາະ ພໍ່ແມ່ພີ່ນ້ອງທຸກຄົນທີ່ເຂົ້າມາເບິ່ງມາຮັບຊົມເນາະ ຈົນຈົບ.